ຄັດເອົາທີມທີ່ໄດ້ຄະແນນດີທີ່ສຸດສີ່ທີມ ເພື່ອເຂົ້າຮອບສີ່ທີມສຸດທ້າຍໃນມື້ອື່ນ. ການແຂ່ງຂັນໄດ້ເລີ່ມຂຶ້ນແລ້ວນະເຈົ້າ. ເຫັນຊັດເຈນຂຶ້ນ. ໂອ້ຍ ໂອ້ ຄັກກໍເລີ່ມຂຶ້ນເນາະ. ກວາງໂຈນຳໄປແລ້ວ 1-0. ບໍ່ເປັນຫຍັງເນາະ ເອົາໃໝ່ເນາະເຈົ້າ. ຢູ່ເທິງນີ້ໜ້າຈະເຫັນຊັດເຈນກວ່າແມ່ນບໍ່ເຈົ້າ? ແອດໄດ້ຍ້າຍບ່ອນ ຫາບ່ອນທີ່ວ່າ ໃຫ້ທ່ານຜູ້ຊົມໄດ້ຕິດຕາມ. ໃນນັດສຳຄັນນີ້ ແອດກໍຮູ້ສຶກວ່າຄັກກ່ອນເກົ່າເນາະ ຄັກກ່ອນຕອນເຮົາໄລຟຢູ່ເທິງລຸ່ມ. ເປັນບານຂອງກວາງໂຈ ສວນກັບມາອີກແລ້ວ. ໂອ້ ອັນຕະລາຍຫຼາຍເນາະ. ກວາງໂຈຫຼິ້ນບານໄວຕັ້ງແຕ່ເລີ່ມຕົ້ນເລີຍເນາະເຈົ້າ ເຮັດໃຫ້ນ້ອງໆເຮົາອາດຈະຍັງບໍ່ທັນຕັ້ງໂຕເລີຍເມື່ອກີ້ນີ້ ເລີຍຖືກນຳໄປ 1 ປະຕູຕໍ່ 0. ຢູ່ທີ່ບອສ. ບອສສົ່ງເຂົ້າໄປໃຫ້ໂທນ ໂທນ ຄິວຫ້າເຂົ້າມາ. ໂອ້ຍ ໜ້າເສຍດາຍເນາະເມື່ອກີ້ນີ້. ເປັນບານຂອງ WIG. ຜູ້ຮັກສາປະຕູສົ່ງໃຫ້ເບີ 7 ຢູ່ທີ່ເບີ 11. ທີ່ກວາງໂຈ ເບີ 8. ໂອ້ ໂທນໄດ້ບານເນາະ ໂທນສົ່ງໃຫ້ອະນຸສັກ ອະນຸສັກກັບຄືນໃຫ້ໂທນ ຍັງບໍ່ຜ່ານຜູ້ຮັກສາປະຕູ. ທີ່ບອສ ບອສມົງໃຫ້ແບັງເນາະ ແບັງຍັງໄດ້ຢູ່ ຍັງບໍ່ຜ່ານກວາງໂຈ ຫຼື ເອເວີແກຣນ. ເຈົ້າ ຕອນນີ້ເຮົາຖືກນຳໄປ 1 ປະຕູຕໍ່ 0 ນະເຈົ້າ ໂດຍເອເວີແກຣນ ທີມຈາກເຈົ້າພາບ ເປັນທີມເຕັງໜຶ່ງເລີຍເນາະເຈົ້າ ຕອນນີ້. ຢູ່ທີ່ບອສ ຍັງເປັນບານຂອງກວາງໂຈເນາະ ຄືນໃຫ້ເບີ 4 ຢູ່ທີ່ເບີ 10 ໂທນໄດ້ບານຄືນມາ ອອກຂ້າງໄປເຈົ້າ ເປັນບານຂອງ WIG ຄິວຫ້າ ໂຍນໃຫ້ອະນຸສັກ ອະນຸສັກ ອະນຸສັກສົ່ງໃຫ້ສາຍຟ້າ ຍັງບໍ່ທັນນະເຈົ້າ. ເປ້ສົ່ງໃຫ້ສາຍຟ້າ ຍັງບໍ່ທັນເທື່ອເນາະ. ຢູ່ທີ່ບອສ ເບີ 7 ໄດ້ບານເນາະ ກວາງໂຈສວນກັບໄວເນາະ ຢູ່ທີ່ເບີ 8 ກັບມາທີ່ເບີ 11. ໂອ້ ຜູ້ຮັກສາປະຕູເຮົາອອກມາຮັບໄວ້ໄດ້ເນາະ ຢູ່ທີ່ສາຍຟ້າ ສາຍຟ້າ ສົ່ງໃຫ້ ໂອ້ ພະຍາຍາມຈະສົ່ງໃຫ້ໂທນເນາະ ແຕ່ຍັງບໍ່ທັນເທື່ອ. ສາຍຟ້າ ເປັນບານໂຍນຂອງ WAG ໂດຍນ້ອງສາຍຟ້າ ໂຍນເຂົ້າໄປໃຫ້ຄິວ 5 ແບັງ ອະນຸສັກ ຄິວ 5 ລອງຍິງເບິ່ງ ຂ້າມຄານໄປນະເຈົ້າ. ບອສ ໂມ່ງເຂົ້າມາໃຫ້ແບັງ ແບັງ ສົ່ງໃຫ້ໂທນ ໂທນ ໂທນຍັງໄດ້ຢູ່ ໂທນ ໂອ້ຍ ຍັງບໍ່ເປັນບານຟາວເນາະ. ຄິວ 5 ລູ ລູສົ່ງໃຫ້ແມ່ ບອສ ບອສ ຖືກເບີ 11 ສະກັດອອກໄປ. ຄິວ 5 ຍັງຕິດຜູ້ຫຼິ້ນຂອງເອເວີແກນ ຄືນໃຫ້ບອສ ບອສສົ່ງໃຫ້ແບັງ ຕິດເບີ 8 ເນາະ ເບີ 8 ໄດ້ຂຶ້ນມາ ສົ່ງໃຫ້ເບີ 11 ໂອ້. ກວາງໂຈແມ່ນພະຍາຍາມບຸກຕັ້ງແຕ່ເລີ່ມເກມເລີຍນະເຈົ້າ. ເສື້ອຄົນລະສີເດີເຈົ້າ. ເອເວີແກນມາໃນເສື້ອສີແດງ ສ່ວນ WAG ເຮົາມາໃນຊຸດສີສົ້ມ. ຢູ່ທີ່ຄິວ 5 ສົ່ງໃຫ້ລູ ລູໃຫ້ສາຍຟ້າ ສາຍຟ້າ ຍັງບໍ່ຜ່ານ. ບອສຍັງໄດ້ຢູ່ເນາະ ບອສ ອອກຂ້າງໄປ ເປັນບານຂອງ WAG. ຢູ່ໄກຫຼາຍ ແອດກໍເບິ່ງບໍ່ເຫັນປານໃດນະເຈົ້າ. ໂອ້ ເອເວີແກຣນພະຍາຍາມຍິງໄກເນາະ ແຕ່ຍັງບໍ່ເປັນປະຕູເທື່ອ. ຢູ່ທີ່ສາຍຟ້າ ສາຍຟ້າລາກຂຶ້ນມາ ສົ່ງໃຫ້ ໂອ້ ຍັງຕິດ ເອເວີແກຣນ. ຢູ່ທີ່ເບີ 8 ເລີ່ມແດດແລ້ວເນາະ ແອດຫາບ່ອນຮົ່ມໃຫ້ກ້ອງກ່ອນເນາະ. ໂອ້ ກວາງໂຈວສວນກັບໄວເນາະ ອັນຕະລາຍຫຼາຍເມື່ອກີ້ນີ້. ຢູ່ທີ່ບອສ ຄິວ 5 ຍັງບໍ່ທັນເທື່ອເນາະ. ຕິດແບັງ ແບັງ ທີ່ອະນຸສັກ ອະນຸສັກສົ່ງໃຫ້ບອສ ບອສສົ່ງໃຫ້ສາຍຟ້າ ສາຍຟ້າກັບຄືນໃຫ້ບອສ. ເຈົ້າ ສະກໍຕອນນີ້ເຮົາຖືກເອເວີແກຣນນຳໄປ 1 ປະຕູຕໍ່ 0 ນະເຈົ້າ ໃນນາທີທຳອິດເລີຍເນາະ. ອາໄສຈັງຫວະທີ່ນ້ອງໆເຮົາເຜີເນາະ ແລ້ວສາມາດເຮັດປະຕູໄດ້. ອະນຸສັກ ສົ່ງໃຫ້ສາຍຟ້າ ສາຍຟ້າ ອຸ້ຍ ຍັງບໍ່ຜ່ານເນາະ. ກຳມະການເປົ່າໃຫ້ພັກກິນນ້ຳນະເຈົ້າ. ເຈົ້າ ມື້ນີ້ເຮົາໄດ້ປ່ຽນເດີ່ນນະເຈົ້າ ແອດກໍເລີຍຂໍເພິ່ນຂຶ້ນມາຖ່າຍຢູ່ທາງເທິງ ເພື່ອໃຫ້ເຫັນການແຂ່ງຂັນໄດ້ດີຂຶ້ນກວ່າເກົ່ານະເຈົ້າ. ກອງເຊຍ ສປ ຈີນ ເຮົາຍັງໜຽວແໜ້ນຢູ່ເນາະ. ຢູ່ທີ່ລູ. ເບີ 7 ສົ່ງໄປໃຫ້ເບີ 10 ຢູ່ທີ່ເບີ 11. ໂອ້ ອັນຕະລາຍຫຼາຍເນາະ ລູກເມື່ອກີ້ນີ້. ສາຍຟ້າໃຫ້ກັບແບັງ ແບັງ ຢູ່ທີ່ແບັງ ຕິດຜູ້ຫຼິ້ນຂອງເອເວີແກນ ເອເວີແກນບຸກຂຶ້ນມາ ເປັນບານອອບໄຊເນາະເຈົ້າ. ຢູ່ທີ່ໂທນ. ໂທນໄດ້ບານ ເປັນຈັ່ງໃດເນາະ ຈັກ ອຸ້ຍ ຄ່ອຍເກີນໄປເນາະແບັງ. ທີ່ເບີ 11 ສົ່ງໃຫ້ເບີ 9 ເບີ 9 ກັບມາທີ່ເບີ 8. ລູ ຢູ່ທີ່ຄິວຫາ ກັບຄືນໃຫ້ລູ. ບອສ ທີ່ແບັງ ແບັງ ນ້ອງອະນຸສັກ. ເປັນບານຂອງ WIG. ທີ່ລູ ລູ ໂອ້ຍ ງາມຫຼາຍເນາະລູກນີ້ ອຸ້ຍ ຄິວຫາ. ໜ້າເສຍດາຍເນາະ. ເບີ 7 ຢູ່ທີ່ເບີ 10 ຂອງເອເວີແກນ. ແບັງເຮົາຍັງໄດ້ບານຢູ່ເນາະ ແບັງຄືນໃຫ້ອະນຸສັກ ກວາງໂຈຍາດຄືນໄປໄດ້ ກວາງໂຈ. ກວາງໂຈແມ່ນຖືວ່າບຸກໜັກເລີຍເນາະເຈົ້າ ຕັ້ງແຕ່ເລີ່ມຕົ້ນເລີຍ. ອຸ້ຍ ໄຄແນ່ເນາະ ພະຍາຍາມຊ້ຳຢູ່ສອງຄົນເລີຍເນາະເມື່ອກີ້ນີ້. ຢູ່ທີ່ລູ. ສາຍຟ້າຍັງທັນຢູ່ ຫາຈັງຫວະສົ່ງໃຫ້ໂທນ ໂທນ ພິກໄດ້ບໍ່ ໂທນ ໃຫ້ອະນຸສັກ. ອຸ້ຍ ຄ່ອຍເກີນໄປເນາະ. ທີ່ບອສ ບອສ ສົ່ງໃຫ້ສາຍຟ້າ ສາຍຟ້າ ຄືນໃຫ້ແບງ ຍັງຕິດຜູ້ຫຼິ້ນຂອງເອເວີແກຣນ. ສະກໍຕອນນີ້ຢູ່ທີ່ 0 ປະຕູຕໍ່ 1 ນະເຈົ້າ. ເຮົາຖືກເອເວີແກຣນນຳໄປໃນນາທີທຳອິດ. ເອເວີແກຣນມີອາການບາດເຈັບນະເຈົ້າ. ທີມລາວເສື້ອສີສົ້ມເດີເຈົ້າ. ເຖິງເຮົາຈະຖືກນຳໄປ 1 ປະຕູຕໍ່ 0 ນະເຈົ້າ, ແຕ່ກໍ ແອດກໍເຊື່ອວ່າທັບນາຄາເຮົາຈະກັບມາໄດ້ເນາະເຈົ້າ. ເປັນບານຂອງກວາງໂຈວ ຫຼື ເອເວີແກຣນ. ມື້ນີ້ແອດກະຮູ້ສຶກບໍ່ຄ່ອຍສະບາຍປານໃດນະເຈົ້າ. ອາກາດປ່ຽນແປງເນາະ. ເປສົ່ງໃຫ້ບອສ ບອສສົ່ງຂ້າມໄປໃຫ້ຄິວ 5 ຄິວ 5 ມາທີ່ນ້ອງອະນຸສັກ ກັບຄືນໃຫ້ຄິວ 5 ຄິວຍັງຕິດເອເວີແກຣນ. ສົ່ງໃຫ້ໂທນເນາະ. ໂອ້ ສາຍຟ້າພະຍາຍາມສະປີດເນາະ ແຕ່ຍັງບໍ່ທັນເບີ 7 ຄືກັນເນາະເຈົ້າ ຂອງກວາງໂຈວ. ຂໍຂອບໃຈທຸກໆກຳລັງໃຈທີ່ສົ່ງເຂົ້າມາເດີເຈົ້າ. ເປັນບານຂອງເອເວີແກຣນ. ເຂົ້າມືເປ້ເນາະ. ດູ ສົ່ງໃຫ້ບອສ. ໂທນ ຄືນໃຫ້ແບັງ ແບັງ ຍັງບໍ່ມີຈັງຫວະຍິງເທື່ອເນາະ. ຢູ່ທີ່ບອສ. ບອສເບີ 4 ເດີເຈົ້າ. ຢູ່ທີ່ລູ ສົ່ງໃຫ້ບອສ. ພະຍາຍາມຈະສົ່ງໃຫ້ໂທນເນາະ ແຕ່ຍັງຕິດຜູ້ຫຼິ້ນຂອງເອເວີແກຣນ. ບອສຍັງໄດ້ບານຢູ່ ສົ່ງໃຫ້ສາຍຟ້າ ສາຍຟ້າ ເປັນບານອອກຂ້າງໄປນະເຈົ້າ. ເບີ 8 ຂອງເຮົາສົ່ງໃຫ້ລູ ລູສົ່ງກັບຄືນໃຫ້ບອສ ຢູ່ທີ່ແບັງ. ແບັງໃຫ້ຄິວ 5 ຄິວ 5 ໃຫ້ບອສ ບອສຢູ່ທີ່ສາຍຟ້າ ສາຍຟ້າຍັງໄດ້ຢູ່ ຫາຊ່ອງວ່າງ ພະຍາຍາມຫາຊ່ອງວ່າງຢູ່ເນາະເຈົ້າ ແຕ່ວ່າກໍຍັງ ກອງຫຼັງເຂົາເຈົ້າຍັງໜຽວແໜ້ນຢູ່ເນາະເຈົ້າ. ອະນຸສັກສົ່ງໃຫ້ແບັງ ແບັງ ບອສ ໂອ້ ຖືກ ເອເວີແກນສວນກັບໄວເນາະ. ດູ ໃຫ້ສາຍຟ້າ ສາຍຟ້າ ຖືກເອເວີແກນສະກັດອອກໄປນະເຈົ້າ. ສະກໍຕອນນີ້ WAG ເຮົາຖືກເອເວີແກນນຳໄປ 1 ປະຕູຕໍ່ 0 ເດີເຈົ້າ. ຢູ່ທີ່ລູ ໝົດເວລາໃນຕັ້ງທີໜຶ່ງ. ມາເບິ່ງນຳກັນວ່າໂຄ້ຊເຮົາຈະແກ້ເກມແນວໃດເນາະເຈົ້າ. ຜູ້ປັກສະກໍເພິ່ນເດີນທາງຢູ່ເນາະເຈົ້າ ເພາະວ່າເພິ່ນໄດ້ນຳພາຄະນະ ແລະ ທີມທັບນັກກິລາເຮົາເດີນທາງໄປມາຊູໂຈເນາະເຈົ້າ ເພື່ອຊິໄປລາຍການທີສອງ. ອໍ ເບິ່ງໜຶ່ງເດີ. ໂດຍ ພໍບໜຶ່ງເດີ ຕອງ ອັນນ່າ ໂທຫາລີບໍ່ໄດ້ ໂທຫາພອນ. ຂ້ອຍຢາກຖາມຢູ່ ເຕະບານ ເຈົ້າສົ່ງບານໃຫ້ໝູ່ ເຈົ້າຢືນເບິ່ງຊື່. ຈົ້າເຕະບານເດີ ມື້ແລງນະ ຂ້ອຍຊິຕັດວິດີໂອໃຫ້ເຈົ້າເບິ່ງ ເຈົ້າສົ່ງບານໃຫ້ກັນ ແລ້ວເຈົ້າຢືນເບິ່ງ ບໍ່ຊັບພອດ ບໍ່ເຄືອນເໜັງ ມັນເຕະບານໄປທາງໜ້າຢ່າງນີ້ ເຈົ້າຕ້ອງເຄາະ ແຕ່ແມ່ ເຈົ້າຕ້ອງເຂົ້າໃຈວ່າເຂົາກໍເປັນ ເຕະບານເຈົ້າໄປທາງໜ້າ ມັນກໍເຄາະກ່ອນ ໃຫ້ເຂົາຂຶ້ນມາ ຊັບພອດກັນ ແມ່ນເຈົ້າເຕະບານ ເຈົ້າຢືນເບິ່ງ ສົ່ງແລ້ວກໍຢືນ ຢືນ ຢືນ ມັນຊິກິນເຂົາໄດ້ຊັ້ນບໍ? ມີແຕ່ເສຍເທົ່ານັ້ນ ເຕະແນວນັ້ນ ເຕະບານມັນໄປທາງໜ້າ ບໍ່ໄດ້ກໍເຄາະກ່ອນ ຮັບເຄາະແດນຫຼັງ ເຄາະໃຫ້ເຂົາມາໄລ່ ໃຫ້ທາງຫຼັງມີເນື້ອທີ່ເປີດ ອັນພວກເຈົ້າເຕະບານໄດ້ບານ ເຊັນເຕີເອົາຂຶ້ນມາໃຫ້ປີກ ປີກຕົບແລ່ນ ມັນຊິກິນເຂົາໄດ້ແນວໃດ ຂ້ອຍຖາມ? ເຈົ້າຕ້ອງເຄາະກັນສາມສີ່ບານ ໂອເຄ ເບິ່ງຈັງຫວະບໍ່ໄດ້ຄ່ອຍປ່ຽນ ສຳຄັນສຸດເຈົ້າຕ້ອງປ່ອຍບານໄວກວ່ານີ້ ທຸກຄົນປ່ອຍບານມັນກໍຊ້າ ຄັນບໍ່ເຫັນ ຄັນມື້ນີ້ເຈົ້າເສຍນີ້ຕ້ອງກິນເຂົ້າ ແລ້ວຂ້ອຍຊິໃຫ້ເຈົ້າຕ້ອງກິນເຂົ້າ ນັ່ງຢູ່ລະ ແລ້ວຂ້ອຍຊິຕັດວິດີໂອເຈົ້າເບິ່ງຢູ່ເຕະມື້ນີ້ເດີ ວ່າຄວາມຂີ້ຮ້າຍມັນສ່ຳໃດ ທັງໆທີ່ເຂົາບໍ່ໄດ້ມີຫຍັງ ເຂົາຊະນະພວກເຈົ້າໄດ້ຍ້ອນເຂົາທີມເວີກ ຊິບອກຢູ່ສ່ຳນັ້ນ ເຂົາເຈົ້າໄລ່ ເຂົາເຈົ້າແລ່ນ ເຂົາເຈົ້າສົ່ງ ເຂົາເຄື່ອນນີ້ ເຮົາສົ່ງບານຢືນເບິ່ງ ສົ່ງບານຢືນເບິ່ງ ໃຫ້ກັນແລ້ວກໍຢືນເບິ່ງ ໃຫ້ກັນກໍຊັບພອດເຄື່ອນທີ່ຕົວະ ແບ່ງເຈົ້າກໍຕ້ອງສະແກນແບບເຕະບານ ບໍ່ແມ່ນເຈົ້າບານມາເພິ່ນສະແກນ ໃຫ້ແລ້ວກໍເຄື່ອນ ທີມຊາດໄດ້ບານຕົບແລ່ນຢ່າງດຽວ ເຈົ້າເຕະບານ ບານສະໄໝໃໝ່ເນາະ ເຈົ້າກິນເຂົາບໍ່ໄດ້ດອກ ຈະຕົບແລ່ນ ນອກຈາກເຈົ້າຊິຫາແລ່ນຫາເຄື່ອນທີ່ພໍ ຂ້ອຍຢາກເຫັນມັນດີກວ່ານີ້ ການສອນ ຄືໂຄງການແລ້ວຕ້ອງເຄື່ອນເອງ ຢ່າຢູ່ບ່ອນເກົ່າ ຫຼິ້ນກັບບັກເປ້ໂລດ ເຄາະໂລດ ເຄາະກວ້າງເຊັນເຕີ ເວລາເຈົ້າບິວອັບ ເພື່ອຢາກໃຫ້ມັນມີເນື້ອທີ່ກາງເປີດ ຫຼືໂທນ ໂທນລົງມາ ຢືນໜ້າສອງຢູ່ ແຕ່ວ່າຕ້ອງມີກາງລົງມາ ເພື່ອດຶງເຊັນເຕີມາ ເອີ ວ່າ ອັນນີ້ພວກເຈົ້າບໍ່ເຄາະຫາຫຍັງ ເຕະບານໄດ້ບານຂຶ້ນປຶບໄປເລີຍ 25 ນາທີ ເຫັນແບບເກົ່າເບິດເລີຍວ່າ ແຕ່ຂ້ອຍສອນເຈົ້າມາມີຫຍັງແດ່ ບິວອັບ ບໍ່ໄດ້ກໍຕັ້ງໄມ້ ຢ່າໃຫ້ຄູ່ຕໍ່ສູ້ເຂົ້າໃກ້ 3 ແມັດ ລ່ຽງໜີມັນ ເຄື່ອນທີ່ ມີໂອກາດຈຶ່ງໃຫ້ ບໍ່ແມ່ນວ່າຊິເຕະບານລ່ຽງບານເຈັດສີ່ ຂະໜາດບານ 5 ແມັດຍັງສົ່ງໃຫ້ກັນບໍ່ຖືກ ຊິເຕະບານໄດ້ເທົ່າໃດ ຂ້ອຍຖາມເຈົ້າດູ ເອົາດຽວນີ້ເອົາກໍນີ້ດູ ເຈົ້າເອົາໃຫ້ຂ້ອຍເບິ່ງ ກໍນີ້ຕັ້ງສອງດູ ດຽວຕັ້ງແລກດູ ເຈົ້າບໍ່ເຄື່ອນແລ້ວບໍ່ຕ້ອງເຮັດຫາຫຍັງດອກມື້ນີ້ນະ ມື້ນັ້ນບໍ່ຕ້ອງກິນເຂົ້າຫຍັງ ເຕະບານ ບານເຈົ້າໄປເອົາມາ ເຂົາບໍ່ໄດ້ມີຫຍັງນະເຂົານະ. ໂຄດສອນວິໄລເຮົາໄດ້ແນະນຳນ້ອງໆແລ້ວເນາະເຈົ້າ ມາເບິ່ງກັນວ່າຕັ້ງທີສອງເຮົາຈະເປັນແນວໃດ. ມື້ແລງເຮົາມີບໍ່? ມີ ມື້ແລງໜ້າຈະໄດ້ເຈີກັບອັນນ່າ ຝຣັ່ງ ແມ່ນ. ແອດຂໍແຮງເຊຍແຮງໃຈຈາກທາງບ້ານແດ່ເນາະເຈົ້າ ເພື່ອສົ່ງກຳລັງໃຈໃຫ້ກັບນ້ອງໆນາຄາຂອງພວກເຮົາ. ໃຫ້ສາມາດຕີຕື້ນຂຶ້ນມາເນາະ ເພາະຕອນນີ້ເຮົາຖືກນຳໄປຢູ່ທີ່ 1 ປະຕູຕໍ່ 0. ເຈົ້າ ນັດນີ້ເປັນນັດທີ 8 ເດີເຈົ້າ ລະຫວ່າງ WIG ນາຄາ ກັບທີມ Evergrande ເຈົ້າພາບຈາກກວາງໂຈ. ກວາງໂຈຍິງໄກເຂົ້າໄປເນາະ ແຕ່ວ່າອອກຫຼັງໄປ. ໄປທີ່ເປ້ ເປ້ສົ່ງໃຫ້ບອສ ທີ່ນ້ອງອະນຸສັກ ອະນຸສັກ ຢູ່ທີ່ສາຍຟ້າ ສາຍຟ້າ. ໜ້າເສຍດາຍເນາະ. ອະນຸສັກສົ່ງໃຫ້ໂທນ ຍັງບໍ່ຜ່ານ ເອເວີແກນ. ລູ ຕັ້ງໄວໆ ອອກມາໄວ ບອສ ສົ່ງໃຫ້ລູ ອີໂທນ ແບັງ ໂທນ ຍັງໄດ້ຢູ່ ຖືກ ເອເວີແກນ ສະກັດອອກໄປ ເປັນບານເຕະມຸມຂອງ WIG. ອະນຸສັກ ສົ່ງຍາວເກີນໄປເນາະ. ທີ່ຄິວ 5 ໂອ້ ຍັງບໍ່ມີໂອກາດໄດ້ຍິງເທື່ອເນາະ. ເຈົ້າ ສາຍຟ້ານີ້ຖືວ່າຫຼິ້ນດີ ແຕ່ວ່າຍັງຍິງບໍ່ຄົມປານໃດເນາະເຈົ້າ. ທີ່ອະນຸສັກ ຕິດເບີ 8 ຂອງເອເວີແກຣນ. ກັບມາທີ່ເປ້ ປ່ອຍໃຫ້ເປ້ ລູ ແບັງ ແບັງ ທີ່ສາຍຟ້າ ສາຍຟ້າໃຫ້ແບັງ ແບັງ ອະນຸສັກ ອະນຸສັກ ພະຍາຍາມຈະຊ່ວຍ ໂທນ ໂທນ ຍັງບໍ່ທັນເທື່ອເນາະ. ເປ້ສົ່ງໃຫ້ໂທນ ໂທນ ອະນຸສັກ ໂທນ ໂອ້ ເປັນປະຕູຂອງ WIG ງາມຫຼາຍເນາະ ໂດຍການແອັດຊິດຂອງນ້ອງອະນຸສັກ ແລ້ວໂທນຍິງເຂົ້າໄປ. ຮະ ເບິ່ງໜຶ່ງ ດຽວເອື້ອຍເບິ່ງໃຫ້. ຕອນນີ້ເຮົາສາມາດຕີຕື່ນມາສະເໝີເປັນ 1 ປະຕູຕໍ່ 1 ນະເຈົ້າ. ບອສ ບອສ ເວລາເຈົ້າໃຫ້ເຊັນເຕີ ເຈົ້າຕ້ອງຍ້ອນລົງແມ້ ບໍ່ແມ່ນຢືນຢູ່ຊື່ໆ ຕ້ອງເຄື່ອນຕົວ. ດຽວ ດຽວ ເວລາເຂົາບິວອັບນະ ກາງໂຕ ເຈົ້າລົງມາເປັນກາງເລີຍ. ຢູ່ທີ່ແບງ. ສົ່ງໃຫ້ສາຍຟ້າ. ຢູ່ທີ່ລູ ລູສົ່ງໃຫ້ອະນຸສັກ. ສົ່ງໃຫ້ແບງ ແບງ ຢູ່ທີ່ສາຍຟ້າ. ສປປ ລາວເຮົາໄດ້ພົບກັບທີມເຕັງໜຶ່ງຈາກ ສປ ຈີນນະເຈົ້າ ເອເວີແກຣນ ຈາກກວາງໂຈວ. ຕອນນີ້ສະກໍຢູ່ທີ່ 1 ປະຕູຕໍ່ 1. ທີ່ສາຍຟ້າ ສາຍຟ້າຫາຈັງຫວະສະປີດຂຶ້ນມາ ຍັງບໍ່ມີໃຜເທື່ອເນາະ. ສະກໍຕອນນີ້ຢູ່ທີ່ສະເໝີກັນຢູ່ທີ່ 1 ປະຕູຕໍ່ 1 ເດີເຈົ້າ. ຢູ່ທີ່ເອເວີແກຣນ ເບີ 29 ເບີ 29 ພະຍາຍາມສົ່ງຂຶ້ນໄປໃຫ້ເບີ 11 ແຕ່ຍັງບໍ່ຜ່ານແບງ. ແດດເລີ່ມມາແລ້ວເນາະເຈົ້າ. ຢູ່ທີ່ກວາງໂຈວ ເບີ 8 ສົ່ງໃຫ້ເບີ 29 ເບີ 29. ຍັງເປັນບານຂອງກວາງໂຈວ ເບີ 7. ທີ່ເບີ 7 ສາຍຟ້າຂອງເຮົາເນາະ. ຍັງບໍ່ມີໃຜເທື່ອເນາະເມື່ອກີ້ນີ້. ກຳມະການໃຫ້ພັກດື່ມນ້ຳນະເຈົ້າ. ຢູ່ທີ່ອະນຸສັກ. ເປັນບານຂອງ WIG ດູສົ່ງເຂົ້າມາໃຫ້ຄິວ 5 ສາຍຟ້າ. ລາວສີສົ້ມເດີເຈົ້າ. ເປັນບານເຕະມຸມຂອງ WIG. ຂໍຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມ 2600 ຄົນເນາະເຈົ້າ. ອະນຸສັກສົ່ງເຂົ້າມາ ຖືກຜູ້ຮັກສາປະຕູປັດອອກໄປເນາະ. ຢູ່ທີ່ລູ. ຍັງເປັນບານຂອງເອເວີແກນ ເປັນບານທຸ່ມຂອງ WAG ເນາະ. ສາຍຟ້າໂຍນເຂົ້າໄປ ຈະໃຫ້ໂທນ ໂທນ ຢູ່ທີ່ແບັງ ແບັງຍິງໄກລອງເບິ່ງ ໂອ້ ຂ້າມຄານໄປເນາະເຈົ້າ. ເບີ 4 ອະນຸສັກຍັງໄດ້ຢູ່ ອະນຸສັກຈັ່ງໃດ? ເປັນບານຟາວຂອງເອເວີແກນ. ອະນຸສັກ ອຸ້ຍ ເອີຍ ບໍ່ມີໃຜຊ້ຳ ໜ້າເສຍດາຍເນາະ ເຂົ້າມືຜູ້ຮັກສາປະຕູເມື່ອກີ້ນີ້. ເປັນບານເຕະມຸມຂອງ WAG. ຢູ່ທີ່ສາຍຟ້າ ຄືນໃຫ້ບອສ ຢູ່ທີ່ລູ. ບອສ ຢູ່ທີ່ແບັງ ແບັງສົ່ງໃຫ້ສາຍຟ້າ ສາຍຟ້າ ຢູ່ທີ່ນ້ອງອະນຸສັກ ນ້ອງອະນຸສັກ ສົ່ງໃຫ້ແບັງ ແບັງ ອະນຸສັກ ຍັງຕິດກວາງໂຈ ສາຍຟ້າ ເປັນບານອອກຂ້າງໄປນະເຈົ້າ. ສະກໍຕອນນີ້ສະເໝີກັນໄປຢູ່ທີ່ 1 ປະຕູຕໍ່ 1 ເດີເຈົ້າ ລະຫວ່າງ WAG ນາຄາ ພົບກັບທີມເອເວີແກຣນຈາກກວາງໂຈ. ຢູ່ທີ່ບອສ ສົ່ງໃຫ້ແບັງ ຢູ່ທີ່ອະນຸສັກ ໃນແດນກາງເນາະ. ອຸ້ຍ ໃຫ້ໄດ້ເປັນບານຟາວຂອງເອເວີແກນ. ກຳມະການໃຫ້ພັກດື່ມນ້ຳນະເຈົ້າ. ຖືວ່ານ້ອງໆເຮົາແກ້ເກມໄດ້ດີເລີຍນະເຈົ້າ ໃນຕັ້ງທີສອງ ສາມາດຕີສະເໝີໄດ້ 1 ປະຕູຕໍ່ 1. ຜູ້ໃດສົນໃຈຈະສັ່ງເສື້ອຜ້າງາມໆນະເຈົ້າ ເປັນເກຣດດຽວກັນກັບນັກກິລາເຮົາເລີຍ ສາມາດຕິດຕໍ່ເຂົ້າມາໃນເພຈຂອງສະໂມສອນໄດ້ເລີຍນະເຈົ້າ ໃນລາຄາພຽງແຕ່ 250,000 ກີບ ຫຼືສະໜັບສະໜູນນ້ອງໆ ໂດຍການຊື້ສະຕິກເກີ ໃນລາຄາພຽງແຕ່ 10,000 ກີບເທົ່ານັ້ນເຈົ້າ. ເຊັດໜຶ່ງມີຫ້າອັນເນາະ ລາຄາ 50,000 ກີບ. ຂໍການສະໜັບສະໜູນຂອງທຸກທ່ານ ຈະຊ່ວຍໃຫ້ຕໍ່ຍອດເນາະ ໃຫ້ນ້ອງໆເຮົາໄດ້ໄປແຂ່ງຂັນໃນທຸກໆລາຍການ. ບຽວ ເຕະຄືເປີດນະບຽວ ເຕະຄືເປີດຢອດເຂົ້າໄປ. ໂທນ ໂທນ ຢ້ຽມຊ້ຳ ຢ້ຽມຊ້ຳ. ລູ ລູ ອະນຸສັກສົ່ງສັນຍານໃຫ້ໝູ່ເນາະ ເປີດເຂົ້າໄປ ເຂົ້າມືຜູ້ຮັກສາປະຕູ. ຢູ່ທີ່ເບີ 4. ບອສ ຂ້າມມາໃຫ້ລູ ຄິວ 5 ຂ້າມໄປທີ່ບອສ ສາຍຟ້າ ອອກຂ້າງໄປນະເຈົ້າ. ເປັນບານຂອງເອເວີແກນ ສົ່ງໃຫ້ເບີ 10. ເຂົ້າມືເປ້ ເປ້ສົ່ງໃຫ້ໂທນ ໂທນ ແບັງ ໂທນ ແບັງຍັງໄດ້ຢູ່ ສົ່ງໃຫ້ອະນຸສັກ ຄິວ 5 ຄິວ 5 ວ່າຈັ່ງໃດເນາະ ຄິວ 5 ຄືນໃຫ້ອະນຸສັກ ອະນຸສັກຍິງເບິ່ງ ອຸ້ຍ ເຂົ້າມືຜູ້ຮັກສາປະຕູຂອງເອເວີແກນ. ໂທນ ໂທນ ເປັນບານຟາວຂອງ WIG. ແດດເລີ່ມໄລ່ເນາະເຈົ້າ ກ້ອງຮ້ອນ. ເບີ 7 ເປັນຜູ້ຍິງໄກ ໂອ້ ອອກຫຼັງໄປ. ເປັນບານຕັ້ງເຕະຂອງ WIG ທີ່ລູ ສົ່ງໃຫ້ຄິວ 5 ລູ ຂ້າມໄປໃຫ້ທີ່ບອສ. ກັບຄືນໃຫ້ລູ ລູສົ່ງຍາວຂຶ້ນມາ ວ່າຈະໃຫ້ສາຍຟ້າ ແຕ່ຍັງບໍ່ທັນເທື່ອເນາະ. ໂອ້ ສາຍຟ້າສວນກັບ ສະປີດຂຶ້ນມາ ສາຍຟ້າສົ່ງໃຫ້ອະນຸສັກ ອະນຸສັກ ຍັງຕິດເບີ 4 ຂອງເອເວີແກຣນ. ຕັ້ງທີ 2 ໃນນາທີ 8 ນະເຈົ້າ. ຕອນນີ້ພວກເຮົາສະເໝີກັນໄປທີ່ 1 ປະຕູຕໍ່ 1 ເນາະ. ໂທນ ໂທນ ວ່າຈະສົ່ງໃຫ້ສາຍຟ້າ ຍັງບໍ່ທັນເນາະ. ຂໍອີກໜຶ່ງປະຕູນະເຈົ້າ ເພື່ອທີ່ເຮົາຈະນຳ. ກວາງໂຈມີການປ່ຽນໂຕຜູ້ຫຼິ້ນເຂົ້າມາເນາະເຈົ້າ, ເອົາເບີ 8 ອອກໄປ. ສາຍຟ້າ ທີ່ແບັງ ແບັງ ອະນຸສັກ ໂທນ ຊ້ຳໄດ້ບໍ່? ໂທນຄືນໃຫ້ອະນຸສັກໃໝ່ເນາະ. ຍັງຕິດກວາງໂຈ. ຍັງເປັນບານຂອງເອເວີແກຣນ. ຕິດລູ ລູ ອະນຸສັກບໍ່ທັນເນາະ. ສະກໍຕອນນີ້ຢູ່ສະເໝີກັນໄປ 1 ປະຕູຕໍ່ 1 ນະເຈົ້າ. ບໍ່ ສົ່ງໃຫ້ແບັງ. ອຸ້ຍ ສາຍຟ້າ ຍັງໄດ້ຢູ່ ສະປີດຂຶ້ນໄປ. ອຸ້ຍ ບໍ່ມີໃຜຊ້ຳເນາະ ໜ້າເສຍດາຍ. ເອົາໃໝ່ເນາະເຈົ້າ. ອຸ້ຍ ກອງເຊຍເພິ່ນເສຍດາຍເນາະ ເມື່ອກີ້ນີ້. ໂທນຄິດຫຼັງໃຫ້ສາຍຟ້າ ສາຍຟ້າຜ່ານໄປໄດ້. ອຸ້ຍ ຍັງຕິດກວາງໂຈ. ບອສ ສົ່ງໃຫ້ອະນຸສັກ ຢູ່ທີ່ຄິວ 5 ຄິວ 5 ກັບມາທີ່ລູ ຢູ່ທີ່ບອສ ບອສ ສາຍຟ້າ ບອສ ລູ ຄິວ 5 ສົ່ງໃຫ້ອະນຸສັກ ອະນຸສັກສົ່ງໃຫ້ບອສ. ນ້ອງໆເຮົາກຳລັງຫາຈັງຫວະເພື່ອທີ່ຈະຈົບສະກໍຢູ່ເນາະເຈົ້າ. ຄິວຫ້າ. ໂທນ ໂທນສົ່ງໃຫ້ສາຍຟ້າ. ໂອ້ ເປັນບານອັນນັ້ນອອກໄປ. ຟາວເນາະເຈົ້າ ຂໍໂທດຫຼາຍໆ. ເປັນບານເຕະມຸມຂອງເອເວີແກຣນ. ຕອນນີ້ຄະແນນສະເໝີກັນໄປທີ່ 1 ປະຕູຕໍ່ 1 ນະເຈົ້າ. ກວາງໂຈ ເອົາໃໝ່ເນາະ. ຂໍຂອບໃຈທ່ານຜູ້ຊົມທັງໝົດ 3,000 ຄົນ ທີ່ໃຫ້ການຮັບຊົມການຖ່າຍທອດສົດໃນຄັ້ງນີ້ນະເຈົ້າ. ເອເວີແກຣນສົ່ງເຂົ້າໄປ. ຢູ່ທີ່ເປ້ ສົ່ງໃຫ້ລູ. ໝົດເວລາຂອງການແຂ່ງຂັນໃນນັດທີ 8 ນະເຈົ້າ. ສະເໝີກັນໄປທີ່ 1 ປະຕູຕໍ່ 1 ນະເຈົ້າ. ເປັນເກມທີ່ສູສີຫຼາຍ ລະຫວ່າງ ສປປ ລາວເຮົາພົບກັບເຈົ້າພາບ ກວາງໂຈ ຈາກ ສປ ຈີນເນາະ.